ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວດີເນາະ. ໂດຍ. ຫຼັງຈາກທີ່ວ່າມື້ນັ້ນມາຖ່າຍທຳ ຫຼືວ່າມາເປີດໃຈນ້ອງເພິ່ນທຸກຄົນເອີຍ ມື້ນີ້ກໍຄືວ່າຖືໂອກາດເຂົ້າມາອັບເດດເລື່ອງລາວຂອງນ້ອງເພິ່ນເນາະ. ມື້ນີ້ກໍພັກວຽກແລ້ວຫວານ້ອງລະ? ແມ່ນ ພັກວຽກ. ເປັນແນວໃດຫຼັງຈາກເປີດໃຈ? ເຫັນເຈົ້າຂອງຢູ່ບໍ່ໃນຄລິບ? ເຫັນ. ເຂົ້າໄປເບິ່ງ ເຂົ້າໄປອ່ານຄອມເມັນບໍ່? ອ່ານ ໂດຍ ອ່ານທຸກຄອມເມັນເລີຍ. ປາໂທ້ ສະແດງວ່າເວລາ FC ຄອມເມັນນີ້ກະຮູ້ເບິດວ່າເຂົາເຈົ້າເວົ້າອີ່ຫຍັງເຖິງເຮົາ. ໂດຍ. ສ່ວນຫຼາຍເຂົາເຈົ້າເວົ້າອີ່ຫຍັງເຖິງເຮົາ? ສ່ວນຫຼາຍຈະຍ້ອງວ່າ ນ້ອງງາມ ນ້ອງໜ້າຮັກ ນ້ອງມີຄວາມຄິດເປັນຜູ້ໃຫຍ່ຢູ່ແຫຼະ. ເອົ້າ ສະແດງວ່າໄດ້ອ່ານອີ່ຫຼີເນາະ. ໂດຍ. ໂດຍ FC ຄົນໃດມີຫຍັງແບບຢາກມີຄວາມໃນໃຈ ຫຼືວ່າມີຫຍັງຢາກເວົ້າກັບນ້ອງເພິ່ນ ກໍສາມາດຄອມເມັນໄດ້ ສະແດງວ່າ ເພາະວ່າທາງນ້ອງເພິ່ນເອງກໍເຂົ້າໄປອ່ານເບິດເນາະ. ໂດຍ. ເວລາເຫັນຕົວເອງໃນຄລິບແລ້ວເປັນແນວໃດນ້ອງລະ? ເຂີນ. ຂະໜາດວ່າຢູ່ໃນຄລິບໄດ້ຫັ້ນເນາະ. ໂດຍ ເປັນແນວໃດສະ ຫຼັງຈາກທີ່ວ່າແບບເຮົາກໍເປີດໃຈອອກໄປເນາະ ມີຄົນເຂົ້າມາທັກເຂົ້າມາຫຍັງຢູ່ບໍ່? ມີ. ກະເປັນລຸ້ນດຽວກັນ ຫຼືວ່າລຸ້ນໃດນ້ອງລະ? ສ່ວນຫຼາຍຊິເປັນລຸ້ນໃຫຍ່. ລຸ້ນໃຫຍ່ ລຸ້ນອ້າຍຂຶ້ນໄປບໍ່? ໂດຍ. ໂອ້ ລຸ້ນເຈົ້າຂອງນີ້ບໍ່ມີບໍ່? ບໍ່ມີ. ຄັນມີກະຊິຄຸຍຢູ່ບໍ່ລຸ້ນເຈົ້າຂອງ? ກະຄຸຍຢູ່. ຫາກຄືວ່າຄົນທີ່ເຂົ້າມາຕອນນີ້ແມ່ນເປັນລຸ້ນໃຫຍ່ທັງໝົດເນາະ. ໂດຍ. ໂດຍ ເພິ່ນເຂົ້າມານີ້ແບບວ່າເປັນແນວໃດ? ເຂົ້າມາຈີບບໍ່ ຫຼືວ່າເຂົ້າມາແບບທັກຊື່ໆ? ບໍ່ຮູ້ວ່າເພິ່ນເຂົ້າມາແບບໃດ ແບບໜ້າຈະເຂົ້າມາຈີບ ແຕ່ບໍ່ຮູ້ວ່າຊິລົງເອີຍແນວໃດ ກໍເອົາໄປລົມໄປກ່ອນ. ບໍ່ໄດ້ມີບໍ່ຄົນທີ່ວ່າເຂົ້າມາແລ້ວຈັບຈູດແບບຢາກໃຫ້ເຮົາປິດໃຈເລີຍຈັ່ງຊີ້? ຍັງບໍ່ມີ. ກໍມີແຕ່ເຂົ້າມາຄຸຍທຳມະດາຊື່ໆເນາະ. ແມ່ນ. ໂດຍ ຄຸຍກັບເພິ່ນແບບວ່າ ຊິວ່າໃນຄັ້ງແລກກໍວ່າໄດ້ ທີ່ວ່າເປີດໃຈຄຸຍກັບແບບໜຸ່ມໆ. ໂດຍ. ເນາະ ເປັນແນວໃດຊະເວລາຄຸຍກັບເພິ່ນ? ກະຮູ້ສຶກເປັນຕົວຂອງຕົວເອງ. ໂອ້ ເພິ່ນກໍບໍ່ໄດ້ແບບເຈົ້າຈີ້ຈຸກຈິກບໍ່ແຕ່ລະຄົນ? ບໍ່. ຫາກໄດ້ຄຸຍກັນຢູ່ບໍ່ທຸກມື້ ທຸກມື້ຈັ່ງຊີ້? ກໍໄດ້ຄຸຍຢູ່. ມື້ໜຶ່ງນີ້ແບບວ່າໄດ້ຄຸຍປະມານຈັກເວລາ? ຄຸຍໄດ້ທຸກເວລາເລີຍ ເພາະວ່າເປັນມື້ພັກວຽກນະ. ຊ່ວງນີ້ກໍຊິວ່າງແດ່ແມ່ນບໍ່? ໂດຍ. ອີກປະມານຈັກມື້ນ້ອງຫຼ້າຈັ່ງບໍ່ວ່າງ? ສາມມື້ ວັນຈັນກໍເລີ່ມເຂົ້າວຽກແລ້ວ. ເປັນມື້ພັກວຽກເພິ່ນທຸກຄົນເລີຍເນາະ. ໂດຍ. ກໍຍັງຊິກັບໄປສູ່ງານຄືເກົ່າ. ຄັນມີຄົນທີ່ແບບວ່າເພິ່ນ ຊິວ່າແນວ ພ້ອມທີ່ຈະແບບປິດໃຈເຈົ້າຈັ່ງຊີ້ນະ ແບບເຂົ້າມາປຶບແລ້ວຢາກໃຫ້ນ້ອງປິດໃຈເພື່ອເພິ່ນຈັ່ງຊີ້ ຄຸຍກັບເພິ່ນຜູ້ດຽວ. ໂດຍ. ຄັນມີປະມານນີ້ເນາະ ຄິດວ່າຊິປິດບໍ່? ຄືຖ້າເພິ່ນພ້ອມທີ່ຈະໃຫ້ນ້ອງປິດໃຈ ນ້ອງກະຊິປິດໃຈເດ້. ຄັນມີຄົນທີ່ວ່າພ້ອມ ຊິວ່າໃນ ກ້າສະແດງອອກ ກ້າເວົ້າຈິງຈັງກັບເຮົາ ເຮົາກໍພ້ອມປິດ. ໂດຍ. ສະແດງວ່າໃຈນ້ອງເພິ່ນກໍໄດ້ພໍສົມຄວນເນາະທຸກຄົນ. ກໍບໍ່ຄຸຍຕໍ່ ບໍ່ຄຸຍຍາວອີກແມ່ນບໍ່? ໂດຍ. ກໍແບບໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່ແຕ່ລະຄົນ? ໄດ້ ພໍໄດ້ເຫັນຢູ່ ແຕ່ສ່ວນຫຼາຍຈະບໍ່ໄດ້ເຫັນ. ບາງຄົນກໍໄດ້ເຫັນໜ້າຄ່າຕາຢູ່ເນາະ. ໂດຍ. ໂອ້ ຫຼໍ່ບໍ່ນ້ອງລະ? ກໍຫຼໍ່. ເວົ້າຫຍອກນ້ອງເພິ່ນເນາະທຸກຄົນເອີຍ. ຫຼໍ່ບໍ່ຫຼໍ່ກໍຢູ່ສອງຄົນນັ້ນແຫຼະເນາະ ເຫັນແຕ່ສອງຄົນແມ່ນບໍ່? ຫຼືວ່າເພິ່ນໂທມາກໍແບບເພິ່ນກໍຄຸຍທາງແມ່ທາງພໍ່ເຮົານຳບໍ່? ແມ່ນ. ເອົ້າ ເຈົ້າກໍໃຫ້ເພິ່ນຄຸຍບໍ່ນ້ອງລະ? ໂດຍ ໃຫ້ຄຸຍ. ໂອ້ ສະແດງວ່າເຕີບໜຶ່ງແລ້ວເນາະ ເຂົ້າທາງພໍ່ແມ່ນຳ ເຂົ້າທາງຜູ້ສາວນຳຊີ້ບໍ່? ໂດຍ. ແບບວ່າຄົນທີ່ເຂົ້າມາກໍນິໄສແບບຕົງກັບທີ່ເຮົາຢາກໄດ້ ຫຼືວ່າເຮົາຢາກຄຸຍຢູ່ບໍ່? ມີຢູ່ ແຕ່ບໍ່ຮູ້ວ່າຊິຕອບນະ. ອັນນີ້ນິໄສຫາມີແບບສະດຸດຢູ່ເນາະ. ໂດຍ. ໂອ້ ແຕ່ວ່າແບບໃດ ຍັງບໍ່ທັນເລືອກ. ແມ່ນ. ຂໍອະນຸຍາດຖາມເດີ ແບບເປັນຫຍັງຄືຍັງບໍ່ທັນແບບວ່າຢາກເລືອກເລີຍປະມານນີ້? ຢ້ານບໍ່ ຫຼືວ່າຢ້ານເຂົາຕົວະບໍ່ ຫຼືວ່າແບບໃດ? ບໍ່ໝັ້ນໃຈໃນຕົວເອງບໍ່ ຫຼືວ່າແບບໃດ? ຍັງບໍ່ໝັ້ນໃຈໃນຕົວເອງ. ຍັງບໍ່ຢາກເລືອກ. ກໍຕ້ອງເບິ່ງກັນໄປກ່ອນເນາະ. ໂດຍ ກໍຖືກແລ້ວ. ກະຊິວ່າໃນ ຫາແຟນລະຫວາ ຫຼືວ່າຫາຄູ່ນ້ອງລະ? ຫາແຟນເລີຍ. ຍັງບໍ່ເຖິງຂັ້ນວ່າຊິເອົາເປັນຄູ່ຊີວິດບໍ່? ຖ້າມີ ຖ້າພ້ອມກໍພ້ອມມື້ນັ້ນເລີຍ. ໂດຍ ມີຢູ່ບໍ່ຄົນທີ່ວ່າເພິ່ນຊິມາຫຼິ້ນມາຫາຢູ່ເຮືອນຢູ່ຊານ? ຍັງບໍ່ມີ. ມີຄົນຖາມເນາະ FC ເພິ່ນກໍຝາກຖາມມາວ່າແບບ ຢາກໄປແບບວ່າ ຊິວ່າໃດ ຄືມື້ນັ້ນເພິ່ນອາດຈະຍັງບໍ່ທັນໄດ້ຟັງລະອຽດເນາະ. ໂດຍ. ກໍຊິຖາມຄືນໃຫ້ເລື່ອງວຽກເລື່ອງງານ ແບບໄປບໍ່ໄດ້ແທ້ໆບໍ່ ໄປແບບໄກຈັ່ງຊີ້ນະ? ໄປໄດ້. ໄປເຮັດວຽກຢູ່ໄກຈາກພໍ່ແມ່ກໍໄດ້ຢູ່ບໍ່? ໂດຍ. ໂອ້ ຢ່າງເຊັ່ນຝັ່ງໄທນີ້ໄປໄດ້? ໂດຍ ໄປໄດ້. ຫາກຕອນນີ້ທີ່ວ່າຍັງບໍ່ໄປນີ້ເປັນເພາະວ່າ ຍັງເປັນຫ່ວງແມ່ຢູ່. ແມ່ເພິ່ນຢູ່ຄົນດຽວ. ໂດຍ ລູກສາວຫຼ້າ ລູກສາວດຽວ. ໂດຍ. ແຕ່ວ່າກໍໄປເຮັດວຽກທາງໄກໄດ້ຢູ່ເນາະ. ແມ່ນ. ຄັນເຖິງຂັ້ນແບບຂັ້ນນັ້ນວ່າຊັ້ນຊະ. ໂດຍ. ແມ່ເພິ່ນເປັນທີ່ວ່າເຈົ້າວ່າບໍ່ສະບາຍນະ ແມ່ເປັນຫຍັງເກາະນ້ອງລະ? ແມ່ເພິ່ນເປັນໂລກ ເປັນຫຼາຍໂລກເຂົ້າມາ ແລ້ວເພິ່ນຮ່າງກາຍບໍ່ແຂງແຮງ. ອໍ ຊ່ວງນີ້ເພິ່ນຢາກຈ່ອຍ. ຜອມລົງບໍ່? ໂດຍ. ແບບຮັກສາແບບໃດ ກິນຢາ? ກິນຢາ ກິນຢາປົວທຳມະດາ ເພາະວ່າເພິ່ນກິນຫຼາຍຢ່າງ ເພິ່ນໄປຫາໝໍ ແຕ່ກໍມັນກໍພໍບັນເທົາຫັ້ນນະ. ແຕ່ມັນກໍບໍ່ຫາຍຂາດ. ແບບໄປໂຮງໝໍບໍ່ ຫຼືວ່າກິນຢາພື້ນເມືອງເຮົານຳ? ໄປຄລີນິກ. ກິນຢາແບບວ່າເຂົາເຈົ້າແຕ່ງໃຫ້ນັ້ນເນາະ. ໂດຍ. ກໍເຄີຍໄປແບບກິນຢາພື້ນໝອກພື້ນເມືອງຢູ່ບໍ່ເລີຍ? ຈັກຢູ່ບໍ່ຢາພື້ນເມືອງ? ແບບຄືແບບວ່າຜູ້ທີ່ເພິ່ນເບິ່ງມົດເບິ່ງໝໍຫຍັງຊີ້ນະ. ອໍ ລາວລອງ ລາວກິນມາເບິດນະ ມັນກໍຍັງບໍ່ເຊົາ. ມີຫຼາຍໂລກບໍ່ເພິ່ນ? ໂດຍ. ແບບມີແບບວ່າຊິວ່າມີສິດຫາຍຂາດຢູ່ບໍ່ ໄປກວດນະ? ບໍ່ມີ ມີແຕ່ພໍເຊົາໄດ້ແຕ່ລະມື້. ມັນຄືຊິໂຫດແທ້ນ້ອງລະ ແບບວ່າບໍ່ສາມາດຫາຍໄດ້ ກໍຕ້ອງຢູ່ ສະແດງວ່າກໍຕ້ອງກິນຢາຕະຫຼອດຊີວິດບໍ່? ແມ່ນ. ມາທາງພໍ່ນີ້ເດ ເພິ່ນແຂງແຮງບໍ່ນ້ອງລະ? ພໍ່ເພິ່ນກໍແຂງແຮງຢູ່. ຄືແມ່ເພິ່ນບໍ່ ຊິວ່າບໍ່ຄ່ອຍສະບາຍເນາະ. ແມ່ນ. ແບບເຮັດວຽກເຮັດຫຍັງຍັງໄດ້ບໍ່? ໄດ້ ເພິ່ນເຮັດໄດ້ຢູ່ ແບບພວກຊັກເຄື່ອງ ກວາດເຮືອນ. ແມ່ນ. ແບບອາຫານນີ້ເດ ຄະລຳບໍ່? ເພິ່ນບໍ່ສູ້ຄະລຳເລີຍເດ້. ເພິ່ນບໍ່ສູ້ຄະລຳ ເພິ່ນເມື່ອຍຄະລຳແລ້ວແມ່ນບໍ່? ເອົາ ບໍ່ເນາະ ຄັນແບບມັນມີສິດຫາຍ ຍັງວ່າເຮົາຄະລຳເນາະ. ແມ່ນ. ແບບຄະລຳແລ້ວຫາຍຈັ່ງຊີ້ນະ ແຕ່ວ່າອັນນີ້ກໍຄືຄະລຳ ຫຼືວ່າບໍ່ຄະລຳກໍແມ່ນເພິ່ນບອກໄວ້ແລ້ວວ່າບໍ່ມີສິດຫາຍຢູ່ແລ້ວ. ໂດຍ. ສ່ວນມາກເຮັດຫຍັງສູ່ກັນກິນແຕ່ລະມື້ແຕ່ລະວັນນ້ອງລະ? ເຮັດອາຫານທົ່ວໄປ. ແບບວ່າອາຫານບ້ານເຮົານີ້? ໂດຍ. ແກງໜໍ່ໝອກໜໍ່ໄມ້ຊີ້ບໍ? ແມ່ນ. ມັກກິນແບບວ່າຈືດໆບໍ່ ຫຼືວ່າຈັດໆ? ໄດ້ເບິດ. ແບບວ່າຊິວ່າແນວໃດ ຄືຈະວ່າຄັນວ່າເພິ່ນມາຫຼິ້ນກໍຄືຕ້ອງໃຫ້ນັດກ່ອນເນາະ. ໂດຍ ນັ້ນເນາະ. ໂດຍ. ອັນນີ້ກໍຍັງບໍ່ຮູ້ວ່າໃຜຊິມາຫາແນ່ນອນເນາະ ບາງຄົນເພິ່ນກໍເວົ້າຫຍອກຊື່ໆກໍມີ. ແມ່ນ. ແຕ່ວ່າຄັນໃຫ້ມາຫາແທ້ໆ ກໍນ້ອງເພິ່ນກໍໂອເຄ ບໍ່ໄດ້ຕິດຂັດອີ່ຫຍັງ. ໂດຍ. ຂໍພຽງແຕ່ວ່ານັດລ່ວງໜ້າຊື່ໆເນາະ. ໂດຍ. ປີນີ້ກໍຍັງຊິເຮັດໄຮ່ເຮັດນາຄືເກົ່າບໍ່? ເຮັດ ໂດຍ. ເອົາ ຢ້ານວ່າແມ່ບໍ່ສະບາຍແລ້ວບໍ່ເຮັດ. ເຮັດ ເຮັດຄືເກົ່າ. ຄືເຮົາໄປເຮັດງານຈັ່ງຊີ້ ເຮົາມີເວລາເຮັດຊ່ອຍເພິ່ນຢູ່ບໍ່ນ້ອງລະ? ສ່ວນຫຼາຍກໍມີແຕ່ພໍ່ເຮັດ ພໍ່ລະເຂົາແມ່ເຖົ້າ ເຂົານ້າບ່າວລົງໄປຊ່ອຍ. ໃຜມາຊ່ອຍນ້ອງລະ? ເຂົາແມ່ເຖົ້າພໍ່ເຖົ້າ. ແມ່ເຖົ້າພໍ່ເຖົ້າ. ໂດຍ. ເພິ່ນບໍ່ໄດ້ຢູ່ບ້ານນີ້ບໍ່? ເພິ່ນຢູ່ໃນບ້ານ. ຢູ່ໃນບ້ານນີ້? ໂດຍ. ໂອ້ ເພິ່ນໃຫ້ລູກໃຫ້ຫຼານລົງມາຊ່ອຍ. ໂດຍ ແມ່ເຖົ້າພໍ່ເຖົ້າເພິ່ນວ່າ ໝາຍເຖິງແມ່ຂອງພໍ່ຂອງແມ່ຖືກບໍ່? ແມ່ນ. ແມ່ເຖົ້າພໍ່ເຖົ້າ. ປູ່ຍ່າເດ້ຊະ? ປູ່ຍ່າເພິ່ນຢູ່ຄົນລະບ້ານ ເພິ່ນຢູ່ໄກ. ເພິ່ນຍັງຢູ່ໄກ. ໂດຍ. ເປັນແນວໃດຄວາມຮູ້ສຶກ? ດີໃຈຢູ່ບໍ່ທີ່ແບບວ່າມີຄົນເຂົ້າມາແບບທຳຄວາມຮູ້ຈັກກັບເຮົາ? ດີໃຈ. ໂດຍ. ຕອນເປີດຄັ້ງແລກກໍຄິດຢູ່ບໍ່ ແບບຊິມີຄົນຄຸຍຢູ່ບໍ່ ຫຼືວ່າແນວໃດ? ຢ້ານບໍ່ມີຄົນເຂົ້າມາລົມນຳ. ກໍຄິດຢູ່ແມ່ນບໍ່? ໂດຍ. ເພາະວ່າຕົວຈິງນ້ອງເພິ່ນກໍເປັນຕາແພງນະເນາະ ເປັນຕາແພງແດ່ ແລ້ວກະຊິວ່າຫຍັງ ຫຼືວ່າເປັນຄົນແບບນີ້ເລີຍບໍ່ ຫຼືວ່າບໍ່ວ່າຈະຢູ່ໜ້າກ້ອງ ຫຼືວ່າຫຼັງກ້ອງກໍເປັນແບບນີ້ບໍ່ ຫຼືວ່າແບບໃດ? ເປັນແບບນີ້ເລີຍ. ກໍເວົ້າແບບນີ້ ນິໄສໃຈຄໍແບບນີ້ບໍ່? ໂດຍ. ຂໍຖາມແດ່ ແບບເຈົ້າເປັນຄົນໃຈຮ້ອນ ຫຼືໃຈເຢັນ? ສ່ວນຫຼາຍຊິເປັນຄົນໃຈຮ້ອນ. ອັນເບິ່ງເຈົ້ານີ້ໄດ໋. ໂດຍ. ເບິ່ງຄົນຊົງຊິແບບວ່າບໍ່ອັນນັ້ນຫາກໃຈຮ້ອນຢູ່ເນາະ. ໂດຍ. ກະຮ້າຍ ເຄີຍຮ້າຍ ຮ້າຍໝູ່ຮ້າຍຫຍັງຢູ່ ຮ້າຍເປັນຢູ່ບໍ່? ເຄີຍ. ເຂົາວ່າເຈົ້າບໍ່ຊົງຊິຮ້າຍເປັນ ຊົງຊິໃຈດີ ເຂົາວ່າ ເບິ່ງຈາກການເວົ້າການຈາແລ້ວແບບຢູ່ນຳແລ້ວຊົງຊິສະບາຍໃຈ. ຄັນແບບມີແຟນນີ້ ແບບວ່າຄັນຮ້າຍນີ້ຄືເວົ້າອອກໄປເລີຍບໍ່ ຫຼືວ່າແບບໃດ? ສົມມຸດຈະມີແຟນແບບຜິດຖຽງກັນນີ້ ມັກເວົ້າອອກໄປບໍ່ ຫຼືວ່າງຽບ? ສ່ວນຫຼາຍຊິເປັນງຽບຫຼາຍກວ່າ. ຢ້ານວ່າເຮົາໃຈຮ້ອນແລ້ວແບບເພີໄປເລີຍ ບໍ່ແມ່ນ? ແບບວ່າຕ້ອງເກັບໄວ້ຄົນດຽວນະ ເພາະວ່າໃຈຮ້ອນຫຼາຍກໍບໍ່ໄດ້. ຢ້ານວ່າເພີໄປເລີຍ ຮ້າຍໄປເລີຍ ບໍ່ເຖິງຂັ້ນນັ້ນບໍ່? ໂດຍ. ເຮັດແນວໃດບາດນີ້ ເຂົາແບບ ສົມມຸດເຂົາຢາກງໍ້ຢາກຫຍັງ ເຮັດແນວໃດເຮົາຈັ່ງຊິສ່ວງຊິເຊົາ ແບບຫາຍງອນຈັ່ງຊີ້ນະ? ອັນນີ້ກໍບອກບໍ່ຖືກຄືກັນ. ສົມມຸດວ່າແບບເຮົາຢາກຮ້າຍແລ້ວເຂົາໂທມາງໍ້ ໂທມາຫຍັງຈັ່ງຊີ້ ມັກຢູ່ບໍ່ ຫຼືວ່າ ໂທມາງໍ້ບໍ່? ສົມມຸດວ່າມີແຟນແລ້ວຮ້າຍກັນເນາະ ຢູ່ໄກ ໂດຍ ໂດຍ ຢູ່ໄກເດ້. ໂດຍ. ຮ້າຍກັນບາດນີ້ເນາະ ເຈົ້າລະງອນ ເພິ່ນໂທມາງໍ້ກະຊິແບບ ຊິຄືນດີຢູ່ບໍ່ ຫຼືວ່າແບບໃດ? ຫຼືວ່າຕ້ອງມີຂອງມາງໍ້ບໍ່ ຫຼືວ່າຕ້ອງມາງໍ້ດ້ວຍຕົນເອງຈັ່ງຊິຄືນດີ? ຄິດວ່າ ບອກບໍ່ຖືກຄືກັນ ເພາະວ່າໄດ້ເບິດ. ຖ້າຢາກງໍ້ແທ້ໆ ກໍແບບວ່າຊິງໍ້ດ້ວຍວິທີໃດກໍເຊົານະ. ຂໍພຽງແຕ່ເພິ່ນງໍ້. ໂດຍ. ໂອ້ ໂດຍ. ຖ້າເພິ່ນບໍ່ງໍ້ແທ້ໆ ຊະ ເຊົາເອງ ເຊົາເອງບໍ່ ຫຼືວ່າແນວໃດ? ຄືຊິບໍ່ເຊົາແຫຼະ. ໂອ້ ຢ້ານວ່າ ແມ່ເພິ່ນກໍຖາມບໍ່ນ້ອງຫຼ້າ ແບບເພິ່ນກໍຖາມຢູ່ບໍ່ ຖາມໄຖ່ຢູ່ບໍ່ ກ່ຽວກັບເລື່ອງເປີດໃຈເຮົາ? ເຂົາຖາມວ່າມີຄົນມາລົມຢູ່ບໍ່? ເຮົາກໍບອກວ່າມີ ມີຢູ່. ເພິ່ນກໍໃສ່ໃຈຢູ່ຊັ້ນເນາະ. ໂດຍ. ເວລາໄປຫຼິ້ນຫັ້ນຫຼິ້ນນີ້ນີ້ ຕ້ອງແບບຂໍເພິ່ນຄັກແນ່ບໍ່? ແມ່ນ. ຄືເຮົາເປັນໄວລຸ້ນເນາະ. ໂດຍ. ສ່ຳໄວລຸ້ນໃນຕອນນີ້ອາຍຸ 19 ເນາະ. ໂດຍ. ໄປຫຼິ້ນນີ້ກໍມີກຳນົດບໍ່? ສົມມຸດມື້ໃດເຮົາຊິໄປຫຼິ້ນນີ້ ແມ່ເພິ່ນຕ້ອງກຳນົດໃຫ້ບໍ່ວ່າຕ້ອງກັບຈັກນັດ ຈັກໂມງ ຈັກຫຍັງຈັ່ງຊີ້ນະ? ສ່ວນຫຼາຍເພິ່ນກໍຊິບໍ່ໄດ້ສົນໃຈປານໃດ ເພາະວ່າເພິ່ນວ່າແລ້ວແຕ່ລູກຫັ້ນນະ. ວ່າຊິກັບຈັກໂມງ ສ່ວນຫຼາຍກໍຊິກັບໄວ. ເພາະວ່າເບິ່ງກໍຄືແບບວ່າຊົງຊິເອົາຕົວລອດໄດ້ແລ້ວປະມານນີ້. ໂດຍ. ເພິ່ນກໍເລີຍບໍ່ຄ່ອຍ ຊິວ່າແນວວຸ່ນວາຍ ຫຼືວ່າ ໂດຍ ຮ້າຍປານໃດເນາະ. ໂດຍ. ເຄົາດາວກໍຜ່ານໄປແລ້ວແມ່ນບໍ່? ໂດຍ. ໄປເຄົາດາວຢູ່ໃສ? ຢູ່ເຮືອນ. ໂອ້ ບໍ່ໄດ້ໄປສວດມົນຂ້າມປີບໍ່? ບໍ່. ພາກັນເຮັດຫຍັງກິນປີໃໝ່? ເຮັດປີ້ງເປັດກິນ. ເບິດຄືນເລີຍບໍ່? ບໍ່ ນອນກ່ອນ. ໄດ້ທັນນັບແບບນັບຖອຍຫຼັງຖອຍຫຍັງຂອງເຂົາບໍ່? ນອນກ່ອນ. ໂດຍ ທຸກໆປີເນາະ ຂອງມື້ເຄົາດາວນີ້ ເຄີຍແບບເຄົາດາວເປັນຄູ່ຢູ່ບໍ່? ບໍ່ເຄີຍ. ບໍ່ເຄີຍຈັກປີເລີຍ. ໃຜໄດ້ຊິໂຊກດີເນາະ ໄດ້ເພິ່ນແບບເປັນຄູ່ເຄົາດາວຄັ້ງແລກວ່າຊັ້ນຊະ. ອັນນີ້ກໍຄືແບບບໍ່ເຄີຍເຄົາດາວກັບແຟນກັບຫຍັງເນາະ ຢ່າງມາກກໍຄືກິນຢູ່ເຮືອນກັບພໍ່ແມ່. ແມ່ນ. ກັບອ້າຍນ້ອງນີ້. ໂດຍ. ແຕ່ລະມື້ກໍຄືນອນແຕ່ເວັນຢູ່ບໍ່ນ້ອງຫຼ້າ? ນອນເທື່ອນອນ 8 9 ໂມງ ຄັນເປັນເວລາເຮັດວຽກກໍອາດຈະນອນເດິກ. ແລ້ວຕອນນີ້ນີ້ເປັນແນວໃດ ແບບວ່າຄັນຄົນທີ່ເພິ່ນເຂົ້າມານຳຫຼັງເດ້ຊະ ເພິ່ນເຫັນຄລິບນຳຫຼັງ ຍັງມີສິດບໍ່ ຫຼືວ່າພໍແລ້ວຕອນນີ້? ຍັງມີສິດຢູ່ເນາະ. ກໍຄືສາມາດເຂົ້າມາສຶກສາດູໃຈກັນໄດ້ເນາະ. ໂດຍ. ເຂົ້າມາຄຸຍ ເຂົ້າມາໂອ້ມາລົມກັນກ່ອນ. ໂດຍ. ຄັນວ່າມື້ໃດເນາະ ຊິວ່າໃນປິດໃຈກໍຢ່າລືມແບບແຈ້ງ FC ນຳເນາະ. ໂດຍ. ເພາະວ່າເພິ່ນກໍຢາກຮູ້ວ່າຄົນຜູ້ຈົບຜູ້ງາມເນາະ ຊິເລືອກແຟນແບບໃດ ແຟນທາງໃດ. ໂດຍ ແລ້ວກໍເລື່ອງແບບອາຍຸຫຼາຍນີ້ຄືຮັບໄດ້ແທ້ໆບໍ່? ໂດຍ. ອາຍຸຫຼາຍກໍຄືຍັງໄດ້ຢູ່. ໂດຍ. ໂດຍ ໂດຍ ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍມາຢ້ຽມມາຢາມເພິ່ນ ແລ້ວກໍສຸດທ້າຍນີ້ກໍມີແຕ່ວ່າທາງສາວບຸນປຽງກໍຊິໄດ້ມອບເງິນໄວ້ເພິ່ນເຕີມບັດຄືເກົ່າເນາະທຸກຄົນ ຄືເກົ່າຄືເດີມ ເປັນເງິນຜູ້ໃຫຍ່ທີ່ວ່າສະໜັບສະໜູນຊ່ອງຢູທູບເນາະ. ອ້າຍເພິ່ນເອງກໍຢູ່ທາງໄກ ອາເມລິກາ ທີ່ວ່າເພິ່ນກໍຊັບພອດທາງຊ່ອງເອື້ອຍມາຕະຫຼອດເນາະ. ໂດຍ. ຝາກໃຫ້ສາວໆທຸກຄົນໄວ້ເຕີມບັດ. ໂດຍ. 100,000 ກີບ. ຂອບໃຈ. ໂດຍ. ໂອເຄ ສຳລັບຄລິບນີ້ກະຊິໄດ້ຂໍຕົວຈົບໄວ້ກ່ອນ ມື້ໜ້າລົມກັນໃໝ່ເນາະນ້ອງຫຼ້າ. ໂດຍ. ໂດຍ ສະບາຍດີ. ສະບາຍດີ.